ຕອນນີ້ເຮົາຢູ່ທີ່ງານ Toyota On Off Road Test Drive ນັ້ນເອງ. ພາຍໃນງານ ສຳລັບທ່ານໃດທີ່ວ່າມາລົງທະບຽນ ກໍຈະໄດ້ຮັບພັດລົມມືຖືໄປເລີຍໜຶ່ງອັນ ໜຶ່ງລາງວັນ ແລະ ພ້ອມດຽວກັນນັ້ນເນາະ ເຮົາຍັງມີການສຳມະນາ ຫຼືວ່າເທຣນນິງເນາະ ກັບການຂັບຂີ່ລົດທາງວິບາກ 4x4. ພ້ອມດຽວກັນນັ້ນຍັງເປີດປະສົບການໃໝ່ໆເນາະ ທົດສອບສະມັດຖະນະຂອງລົດໂຕໂຍຕ້າຂອງເຮົາ ແລະ ຍັງບໍ່ພໍພຽງເທົ່ານັ້ນ ເຮົາຍັງມີການທົດລອງຂັບເນາະ ລົດສຳລັບອອນໂຣດ ແລະ ລົດສຳລັບອອຟໂຣດເນາະ ມີຫຼາກຫຼາຍລຸ້ນໃຫ້ທຸກທ່ານນັ້ນໄດ້ທົດລອງຂັບນຳກັນ. ຮູ້ສຶກປະທັບໃຈເນາະ ທີ່ແບບວ່າໂຕໂຍຕ້າເພິ່ນໄດ້ຈັດງານການທົດລອງຂັບລົດອີ່ຫຍັງຂຶ້ນມາແບບນີ້ ໂດຍນອກຈາກຈະມີແບບວ່າເປັນເຕັນຕິດແອ ຫຼືວ່າອຳນວຍຄວາມສະດວກສະບາຍໃນການລໍຖ້າ ເພິ່ນກໍຈະມີອາຫານເຄື່ອງດື່ມມາຊັບພອດເຮົາເນາະ ມາໃຫ້ເຮົາຮັບປະທານ ຫຼື ດື່ມໃນການລໍຖ້າ. ການທີ່ບໍລິສັດໂຕໂຍຕ້າມາຈັດງານແນວນີ້ກໍຖືວ່າດີເນາະ ເພາະວ່າໃນມຸມມອງເຮົາແລ້ວ ຄືວ່າການຈະຫາໂອກາດໄປລອງໃນໂຊຣູມ ບາງເທື່ອມັນກໍຍັງບໍ່ໄດ້ຕອບໂຈດ ໃນໂຊຣູມມັນບໍ່ໄດ້ລອງໃນສະພາບໂຕຈິງໄດ້ຄືແບບນີ້. ບອກໂຊເຟີ ບໍ່ຕ້ອງຂີ່ໄວ ແລ້ວເພິ່ນຊິງໄປເລີຍຊີ້ນະ. ໂອ້ຍ ຂ້ອຍຕົກໃຈເອົາແທ້ວ່າ ຂ້ອຍຄິດວ່າມັນຊິປີ້ນຂຶ້ນໄປເລີຍ. ຖ້າເປັນໄປໄດ້ເນາະ ເລື້ອຍໆກໍຍິ່ງເປັນການດີ ເພາະວ່າຈະໃຫ້ຄົນໄດ້ຮູ້ວ່າສະມັດຖະນະຂອງລົດເປັນແບບໃດ ແລ້ວກໍສາມາດຂີ່ໄປໃສກໍໄດ້. ຂອບໃຈທາງບໍລິສັດເດີ ທີ່ວ່າໃຫ້ໂອກາດເຮົາໄດ້ມາມີສ່ວນຮ່ວມ ໂດຍທີ່ວ່າບໍ່ໄດ້ເສຍເງິນ ຊ້ຳບໍ່ໜຳຍັງໄດ້ກິນກາເຟຟຣີອີກ. ເພື່ອລູກຄ້າຕອບໂຈດໄດ້ດີເດ້ ຄືວ່າເພິ່ນວ່າ ໂອ້ ມັກຫຼາຍ ມັກຫຼາຍແຕ່ລະລຸ້ນຂອງໂຕໂຍຕ້າ ແບບການຊົງໂຕ ການເຂົ້າຮູບ ແລ້ວກໍມີການນິ້ມນວນ ແລ້ວກໍມີຂຶ້ນລົງລູລະນາດ ລຸຍນ້ຳ. ໂອ້ ຖືວ່າເພິ່ນກໍທ້າທາຍດີ ເພິ່ນວ່າ ຫາກໍຄັ້ງແລກ ຖືວ່າລົດກັບຜູ້ຝຶກໂອເຄ ຖືວ່າຕອບໂຈດໄດ້ດີຫຼາຍວ່າຊັ້ນ ກໍລູກຄ້າກໍປະທັບໃຈຫຼາຍກັບຂອງໂຕໂຍຕ້າໃນຄັ້ງນີ້. ສຳລັບສຽງຕອບຮັບຈາກລູກຄ້າເນາະ ໃນການທົດລອງຂັບໃນຄັ້ງນີ້ ຖືວ່າຄ່ອນຂ້າງດີເນາະ ແລະວ່າດີຫຼາຍ ດີພໍສົມຄວນເລີຍແຫຼະ ເພາະວ່າຢ່າງໜຶ່ງລູກຄ້າໄດ້ມາທົດລອງຂັບຕົວຈິງເນາະ ລູກຄ້າຈະໄດ້ຮູ້ເລີຍສະມັດຖະນະຂອງລົດ ການຂັບຂີ່ ແລະ ຟັງຊັນລົດແຕ່ລະຄັນເນາະ ວ່າເປັນແນວໃດເນາະ. ໂຕນີ້ສຽງຕອບຮັບຄ່ອນຂ້າງດີ. ທ້າຍສຸດນີ້ເນາະ ກໍຕ້ອງຂໍຂອບໃຈບັນດາລູກຄ້າທຸກທ່ານເນາະ ທີ່ເຂົ້າມາຮ່ວມສຳຜັດປະສົບການຕ່າງໆນຳພວກເຮົາເນາະ ກໍຖືວ່າຂໍຂອບໃຈທີ່ຍາມໃດກໍບໍ່ຖິ້ມບໍ່ປະເນາະ ຫຼືວ່າມີສ່ວນຮ່ວມກັບຄອບຄົວໂຕໂຍຕ້າຂອງພວກເຮົາເນາະ. ກໍຫວັງວ່າເນາະ ບັນດາທ່ານຈະມີຄວາມມ່ວນຊື່ນເນາະ ມີຄວາມສະໜຸກສະໜານ ແລະກໍໄດ້ປະສົບການທີ່ດີກັບກິດຈະກຳດີໆຂອງພວກເຮົາເນາະ.